ເຈົ້າ ສະບາຍດີບັນດາທ່ານ. ຫ້ອງຮຽນສິ່ງແວດລ້ອມຂອງພວກເຮົາໃນມື້ນີ້ ຈະນຳພາບັນດາທ່ານໄປຮັບຊົມຮັບຟັງການສາທິດຄຸນປະໂຫຍດດີໆ ຈາກຈຸລິນຊີສັງເຄາະແສງ ຂອງນັກສຶກສາຄະນະວິທະຍາສາດສິ່ງແວດລ້ອມປີທີ 2 ວ່າມັນຈະມີສາລະປະໂຫຍດແນວໃດນັ້ນ. ຂໍເຊີນບັນດາທ່ານໄປຕິດຕາມຊົມພ້ອມໆກັນເລີຍ. ສະບາຍດີ. ນ້ອງເອງມີຊື່ວ່ານາງອຸ່ນ ທິບວັນມີໄຊ. ນ້ອງເອງມີຊື່ວ່ານາງຈິນຕະນາ ດວງສີວັນ. ມື້ນີ້ກໍມາພົບກັບພວກເຮົາທັງສອງຄົນອີກແລ້ວ. ເຊິ່ງຄລິບທີ່ແລ້ວພວກເຮົາໄດ້ສາທິດກ່ຽວກັບການເຮັດຈຸລິນຊີສັງເຄາະແສງ ເຊິ່ງກ່ຽວຂ້ອງກັບວິຊາເຄມີສິ່ງແວດລ້ອມ ສອນໂດຍ ປ.ໂທ ວິລະສິດ ບຸນສຸກ. ເຊິ່ງພວກເຮົາທັງສອງຄົນກໍເຮັດຈຸລິນຊີສັງເຄາະແສງເປັນທີ່ຮຽບຮ້ອຍແລ້ວ. ເມື່ອມັນສຳເລັດ ມັນຈະກາຍເປັນສີແດງແບບນີ້. ແລະ ສຳລັບຄລິບ ຫຼືວ່າວິດີໂອມື້ນີ້ ພວກນ້ອງທັງສອງຈະມາໃຫ້ຄວາມຮູ້ດີໆໃຫ້ແກ່ສຳລັບທຸກໆທ່ານ ກ່ຽວກັບຈຸລິນຊີສັງເຄາະແສງ ແລະ ຄຸນປະໂຫຍດຂອງມັນວ່າຈະເປັນແນວໃດ. ຈຸລິນຊີສັງເຄາະແສງເປັນສິ່ງທີ່ມີຊີວິດຂະໜາດນ້ອຍ, ພົບໄດ້ທົ່ວໄປຕາມທຳມະຊາດ, ຕາມແຫຼ່ງນ້ຳທຳມະຊາດ ແລະ ໃນດິນ. ເຊິ່ງຈຸລິນຊີສັງເຄາະແສງມີໜ້າທີ່ນຳເອົາຄາບອນໄດອອກໄຊມາໃສ່ ແລະ ມີຄວາມສາມາດດຶງດູດໄນໂຕຣເຈນໃນດິນ. ຈຸລິນຊີສັງເຄາະແສງຍັງສາມາດຍ່ອຍສະຫຼາຍ ແລະ ເກີດປະຕິກິລິຍາໃຫ້ເປັນປຸຍ ແລະ ເຂົ້າໃນການກະສິກຳໃນອີກດ້ວຍ. ຕໍ່ໄປພວກເຮົາກໍຈະມາເວົ້າກ່ຽວກັບຄຸນປະໂຫຍດຂອງຈຸລິນຊີສັງເຄາະແສງ ວ່າມັນຈະເປັນແບບໃດ. ພວກເຮົາມາຮູ້ຈັກກັນເລີຍ. ໜຶ່ງ ແມ່ນຊ່ວຍໃຫ້ເພີ່ມທາດໄນໂຕຣເຈນ ແລະ ເພີ່ມໄນໂຕຣເຈນໃນດິນ ແລະ ໄນໂຕຣເຈນໃຫ້ພືດ. ສອງ ຊ່ວຍເລັ່ງການຈະເລີນເຕີບໂຕຂອງພືດ, ເຮັດໃຫ້ພືດແຂງແຮງ, ໃຫຍ່ໄວເປັນສາມເທົ່າ. ສາມ ຊ່ວຍປັບປຸງດິນ, ເຮັດໃຫ້ຮາກພືດແຂງແຮງ ແລະ ຫາສານອາຫານໄດ້ດີ. ສີ່ ຊ່ວຍລະລາຍທາດອາຫານ ແລະ ອິນຊີວັດຖຸໃນດິນ ເພື່ອໃຫ້ພືດສາມາດໄປໃຊ້ໄດ້ຢ່າງງ່າຍດາຍ. ຫ້າ ຊ່ວຍປັບປຸງ ແລະ ແກ້ໄຂບັນຫາຈາກນ້ຳເປື້ອນເຮືອນຊານບ້ານຊ່ອງຢ່າງມີປະສິດທິພາບ. ຫົກ ຊ່ວຍປ້ອງກັນພືດໂດຍການທຳລາຍຈາກຈຸລິນຊີທີ່ບໍ່ດີໃນດິນ ທີ່ເປັນສາເຫດເຮັດໃຫ້ເກີດໂລກພືດ. ເຈັດ ສາມາດຊ່ວຍຫຼຸດຜ່ອນການນຳໃຊ້ສານເຄມີຫຼຸດລົງເຖິງ 50 ເປີເຊັນ. ແປດ ຊ່ວຍເພີ່ມຜົນຜະລິດໄດ້ເຖິງ 30 ເປີເຊັນ. ເກົ້າ ຈຸລິນຊີສັງເຄາະແສງເກີດມີກົດອາມິໂນ, ວິຕາມິນ, ແຮ່ທາດ ທີ່ຈຳເປັນທີ່ສຸດສຳລັບພືດຢ່າງຄົບຖ້ວນ. ນອກຈາກນີ້ຍັງສາມາດໄປປະສົມກັບສານອາຫານໃຫ້ແກ່ສັດລ້ຽງ ເພື່ອເຮັດໃຫ້ຮ່າງກາຍຂອງສັດຫັ້ນແຂງແຮງ, ປ້ອງກັນເປັນພະຍາດອື່ນໆອີກດ້ວຍ. ເປັນຈັ່ງໃດຄລິບວິດີໂອທີ່ພວກເຮົາສອງຄົນນຳມາມື້ນີ້? ຫວັງວ່າຈະເປັນປະໂຫຍດແກ່ທຸກໆທ່ານນຳໄປໃຊ້ໃນຕໍ່ໄປ. ຝາກຕິດຕາມເພື່ອເປັນກຳລັງໃຈໃຫ້ແກ່ພວກນ້ອງທັງສອງຄົນ ເພື່ອຈະເຮັດຄລິບຕໍ່ໄປ ແລະ ຄລິບຕໍ່ໄປແມ່ນພວກນ້ອງຈະມາບອກວິທີການນຳໃຊ້ຈຸລິນຊີສັງເຄາະແສງ. ຝາກກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ພວກນ້ອງທັງສອງອີກແດ່. ບາຍບາຍ. ອັນນັ້ນແມ່ນກິດຈະກຳເນາະ ສົ່ງເສີມການຮຽນການສອນເນາະ ຂອງນັກສຶກສາຄະນະວິຊາສິ່ງແວດລ້ອມ. ພວກເຮົາລະແມ່ນໄດ້ແນະນຳໃຫ້ນັກສຶກສາເຮັດນ້ຳໝັກຊີວະພາບເນາະ ເປັນກຸ່ມ ແບ່ງກັນເປັນກຸ່ມ ແລ້ວກໍຜະລິດ ຫຼືວ່າປຸງແຕ່ງນ້ຳໝັກຊີວະພາບ ເພື່ອຈະນຳມາທົດລອງກັບຕົ້ນໄມ້ເນາະ. ອັນດຳໆທີ່ເຮົາແນມເຫັນນັ້ນແມ່ນໜານເນາະ ໜານຜັກທີ່ເຂົາເຈົ້າຈະມາປູກ ເພື່ອເຮັດການທົດລອງ. ເຮັດຈາກຕີນລົດເນາະ. ແລ້ວພາຍຫຼັງອີກ 3 ອາທິດເນາະ ນ້ຳໝັກຂອງເຂົາເຈົ້າກໍຈະເລີ່ມເປັນ ແລ້ວກໍຈະກາຍເປັນສີແດງສົມບູນແບບເນາະ ແລ້ວກໍຈະສາມາດທົດລອງກັບຕົ້ນໄມ້ໄດ້ເລີຍ. ອັນນີ້ແມ່ນຕົວຢ່າງເນາະ ກະຖາງຕົ້ນໄມ້ທີ່ເຂົາເຈົ້າຕອນແລ້ວຮຽບຮ້ອຍເນາະ ເພື່ອຈະມາເຮັດການທົດລອງກັບນ້ຳໝັກ. ແລ້ວກໍປຽບທຽບກັນລະຫວ່າງຖັງທີ່ຫົດກັບຖັງທີ່ບໍ່ຫົດເນາະ ມັນຈະມີຄວາມແຕກຕ່າງກັນແນວໃດເນາະ ໂດຍສະເພາະແລ້ວແມ່ນເລື່ອງຄວາມແຂງແຮງ. ອັນນີ້ແມ່ນຜະລິດຕະພັນທີ່ພວກເຮົາໄດ້ເຮັດທົດລອງໃນຊຸມປີຜ່ານມາເນາະ. ຄວາມຈິງແລ້ວການເຮັດທົດລອງໂຕນີ້ແມ່ນຂ້າພະເຈົ້າໄດ້ນຳພານັກສຶກສາເຮັດມາແຕ່ປີ 2015. ກໍເຫັນວ່າພວກນ້ອງໆເຂົາມີຄວາມກະຕືລືລົ້ນ ມີຄວາມຈູບຈາບຫ້າວຫັນໃນການເຮັດກິດຈະກຳດັ່ງກ່າວເນາະ ເພາະວ່າເປັນກິດຈະກຳທີ່ສາມາດຈັບຕ້ອງໄດ້ ລ້ວກໍນຳໄປສູ່ຊຸມຊົນ ໄປຈັດຕັ້ງປະຕິບັດຢູ່ທີ່ບ້ານທີ່ເຮືອນ ຢູ່ຊຸມຊົນໄດ້ເນາະ. ເປົ້າໝາຍຫຼັກກໍເພື່ອຢາກປ່ຽນແທນເນາະ ສານເຄມີທີ່ເຫັນວ່າເປັນອັນຕະລາຍ. ແມ່ນໝົດເນາະ ຕົ້ນໄມ້ ພວກເຮົາໄດ້ປູກເປັນແຖວ ແລ້ວກໍແບ່ງກັນເປັນກຸ່ມໆ ເພື່ອຈະມາຫົດທົດລອງນ້ຳໝັກດັ່ງກ່າວຫັ້ນ. ອັນນີ້ກໍແມ່ນເນາະ ກະຖັງທີ່ນ້ອງໆເຂົາກະກຽມມາ ແລ້ວກໍຈະໄດ້ປູກຫົດເນາະ ຈະໄດ້ຫົດນ້ຳໝັກຊີວະພາບ. ມີຫຼາຍຫຼາກເນາະ ມີທັງດອກເຂັມແດ່ ດອກລິນລີເສດຖີເນາະ ເປັນພວກດອກໄມ້. ສົນໃຈກໍເຂົ້າມາແລກປ່ຽນເນາະ ນຳພວກເຮົາໄດ້ຢູ່ທີ່ຄະນະວິທະຍາສາດສິ່ງແວດລ້ອມ ມະຫາໄລແຫ່ງຊາດ. ຕາມເບີໂທກໍແມ່ນ 9998372. ສົນໃຈຕົ້ນໄມ້ເນາະ ກໍມາສະໜັບສະໜູນໄດ້ເນາະ ໃນລາຄາເປັນກັນເອງ ເພື່ອເປັນທຶນຮອນໃນການດຳເນີນກິດຈະກຳຕໍ່ໄປໃຫ້ແກ່ນ້ອງໃນສົກຊິມາຕື່ມເນາະ. ພາຍຫຼັງສຳເລັດກິດຈະກຳແລ້ວ ພວກນ້ອງໆກໍຈະໄດ້ຂຽນເນາະ ແຕ່ລະກຸ່ມກໍຈະໄດ້ຂຽນລາຍງານ ເພື່ອມາໃຫ້ອາຈານກວດ ແລ້ວກໍໃຫ້ຄະແນນເນາະ ເຊິ່ງເປັນຄະແນນ ຈະໄປລວບລວມກັບຄະແນນອື່ນໆເນາະ ແລ້ວກໍມາຕັດເກຣດ ເປັນຄະແນນຂອງວິຊາເຄມີສິ່ງແວດລ້ອມ. ອັນນີ້ກໍແມ່ນຕົ້ນຊາເນາະ ເຮົາສາມາດປູກເຮັດເປັນຮົ້ວເຮືອນໄດ້ເນາະ ເປັນກຳແພງເຮືອນໄດ້. ກໍໃຊ້ນ້ຳໝັກເຮົາຫົດຄືກັນເນາະ ບໍ່ໄດ້ໃຊ້ຝຸ່ນປຸຍເຄມີ. ນີ້ກໍຕົ້ນດູ່ເນາະ ຕົ້ນໄມ້ດູ່ ດູ່ເລືອດທີ່ພວກເຮົາຫາໄດ້ຢູ່ຕາມທຳມະຊາດ ແລ້ວກໍມາກ້າເບ້ຍເນາະ. ບັນດາທ່ານຕິດຕາມເນາະ ພວກເຮົາຈະອັບເດດເປັນໄລຍະໄລຍະ. ຂອບໃຈທີ່ກົດໄລກົດແຊເນາະ. ຄລິບໜ້າພວກເຮົາຈະມານຳສະເໜີວິທີນຳໃຊ້ນ້ຳໝັກຈຸລິນຊີສັງເຄາະແສງເນາະ ວ່າການໃຊ້ແນວໃດຈຶ່ງຈະໄດ້ຮັບຜົນດີເນາະ. ຂໍຂອບໃຈ, ພົບກັນໃໝ່ຄລິບໜ້າ. ໂຊກດີ.